Audio Jungle. Audio Jungle. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວຮອບຮູ້ເສດຖະກິດ ປະຈຳວັນທີ 11 ເດືອນ 7 2022. ລາຍງານຂ່າວໂດຍຂ້າພະເຈົ້າ ພອນສະຫວັນ ຕົ້ນທາງສີ ພ້ອມດ້ວຍ ຂ້າພະເຈົ້າ ບຸນຈັນ ສຸວັນນະຊາ. ມື້ນີ້ເຮົາມີຂ່າວມານຳສະເໜີ, ເຊິ່ງເຮົາມາເລີ່ມກັນທີ່ຂ່າວທຳອິດ. ເອຊີດາລາວເພີ່ມທຶນຈົດທະບຽນ 420 ຕື້ກີບ. ຂະແໜງການທະນາຄານເປັນອີກຂະແໜງການໜຶ່ງທີ່ປະກອບສ່ວນເຂົ້າໃນການຈະເລີນເຕີບໂຕຂອງເສດຖະກິດສັງຄົມ ແລະ ລວມຍອດຜະລິດຕະພັນພາຍໃນ ສປປ ລາວ ດ້ວຍແຫຼ່ງທຶນຕ່າງໆ ເຊິ່ງລວມທັງທຶນຈົດທະບຽນ. ທະນາຄານເອຊີດາລາວ ຈຳກັດ ປະຊາທະນາຄານທີ່ທ່ານໄວ້ວາງໃຈ ແລະ ມີວິໄສທັດໃນການເປັນຜູ້ນຳໃນດ້ານທະນາຄານເພື່ອທຸລະກິດຂະໜາດນ້ອຍ ແລະ ຂະໜາດກາງ ໃນ ສປປ ລາວ ໄດ້ເພີ່ມທຶນຈົດທະບຽນເປັນ 420 ຕື້ກີບ ຕາມແຜນການທີ່ວາງໄວ້. ທ່ານ ລັດສະໝີ ຫງວນ ຜູ້ອຳນວຍການໃຫຍ່ທະນາຄານເອຊີດາລາວ ຈຳກັດ ກ່າວວ່າ ພວກເຮົາໄດ້ນຳໃຊ້ທຶນຈາກຫຼາຍໆແຫຼ່ງ ເຊັ່ນ ທຶນຈົດທະບຽນ, ການລະດົມທຶນເງິນຝາກ, ເງິນຝາກລະຫວ່າງທະນາຄານ, ຕະຫຼາດ, ການກູ້ຢືມຈາກຜູ້ຮ່ວມທຸລະກິດຕ່າງໆ ແລະ ອື່ນໆ, ໂດຍອີງຕາມລະບຽບກົດໝາຍ ແລະ ການເຕີບໃຫຍ່ເຕີບໂຕພ້ອມກັບລູກຄ້າທຸກໆພາກສ່ວນ. ທະນາຄານເອຊີດາລາວ ຈຳກັດ ໄດ້ເພີ່ມທຶນເຖິງ 420 ຕື້ກີບ ດ້ວຍການດຳເນີນງານທີ່ວ່ອງໄວ ແລະ ມີປະສິດທິພາບ. ລູກຄ້າສາມາດໃຊ້ຜະລິດຕະພັນການບໍລິການຂອງທະນາຄານເອຊີດາລາວໄດ້ໃນ ສປປ ລາວ ແລະ ພາກພື້ນ. ຕ້ອງການບໍລິການທີ່ວ່ອງໄວ, ຄິດເຖິງທະນາຄານເອຊີດາລາວ, ທ່ານກ່າວເພີ່ມ. ທ່ານ ຈາລິຍາ ວິໄລສຸກ ຫົວໜ້າພະແນກການເງິນທະນາຄານເອຊີດາລາວ ຈຳກັດ ກ່າວເພີ່ມເຕີມວ່າ ທະນາຄານເອຊີດາລາວມີສະພາບຄ່ອງສູງ ແລະ ສ່ວນແບ່ງທາງຕະຫຼາດທີ່ໃຫຍ່ໃນການບໍລິຫານຜະລິດຕະພັນສຳລັບລູກຄ້າຈາກຫຼາຍໆຂະແໜງການ, ບໍ່ວ່າຈະເປັນສິນເຊື່ອເງິນດ່ວນ SME, ທຸລະກິດຂະໜາດກາງ ແລະ ໃຫຍ່ ດ້ວຍວົງເງິນສູງເຖິງ 24 ຕື້ກີບ ຜ່ານ 37 ສຳນັກງານໃນທົ່ວປະເທດ. ທະນາຄານດຳເນີນທຸລະກິດດ້ວຍເງິນຈົດທະບຽນເລີ່ມຕົ້ນທີ່ 100 ຕື້ກີບ, ຈາກນັ້ນເພີ່ມເປັນສອງເທົ່າໃນປີ 2014 ໂດຍເພີ່ມຂຶ້ນເຖິງ 220 ຕື້ກີບ, 3 ຕື້ກີບ ແລະ 420 ຕື້ກີບ ເພື່ອຄວາມໝັ້ນຄົງໃນການເຕີບໂຕໄປພ້ອມໆກັບລູກຄ້າຂອງພວກເຮົາ. ທະນາຄານເອຊີດາລາວ ຈຳກັດ ເປັນທະນາຄານທຸລະກິດຕ່າງປະເທດທີ່ດຳເນີນທຸລະກິດໃນ ສປປ ລາວ ມາຫຼາຍກວ່າ 13 ປີໃນລະດັບພູມິພາກ. ກຸ່ມເອຊີດາ, ທະນາຄານເອຊີດາມະຫາຊົນ ເຊິ່ງເປັນບໍລິສັດແມ່ ແລະ ມີສີ່ບໍລິສັດທີ່ດຳເນີນທຸລະກິດໃນປະເທດກຳປູເຈຍ, ລາວ ແລະ ມຽນມາ ທີ່ບໍລິການລູກຄ້າຫຼາຍລ້ານ ແລະ ບໍລິການໂອນເງິນໄປທົ່ວໂລກ. ຕໍ່ໄປມາຮັບຊົມຂ່າວເສດຖະກິດຕ່າງປະເທດ. ຣັດເຊຍຊ້ຳເຕີມວິກິດຢູໂຣບ, ລະງັບປະຕິບັດການທໍ່ລຳລຽງນ້ຳມັນຈາກຄາຊັກສະຖານ. ມີຄຳສັ່ງຈາກສານຣັດເຊຍໃຫ້ລະງັບປະຕິບັດການທໍ່ລຳລຽງ Caspian Pipeline Consortium ເປັນເວລາທັງໝົດ 30 ວັນ, ສ້າງຄວາມວິຕົກກັງວົນຕໍ່ອຸປາທານພະລັງງານ, ເນື່ອງຈາກເປັນບ່ອນລຳລຽງນ້ຳມັນຂອງຄາຊັກສະຖານທີ່ມີຂະໜາດໃຫຍ່ທີ່ສຸດຂອງໂລກ. ສຳນັກຂ່າວຣັດເຊຍລາຍງານວ່າ ຄຳສັ່ງລະງັບຂົນສົ່ງດັ່ງກ່າວ ມີຄວາມຈຳເປັນສືບເນື່ອງມາຈາກບັນຫາທາງເທັກນິກທີ່ພົບໂດຍສຳນັກງານກຳກັບດູແລສະຫວັດດີພາບ ແລະ ຄຸ້ມຄອງຜູ້ບໍລິໂພກຂອງຣັດເຊຍ. ທາງຜູ້ບໍລິຫານທໍ່ລຳລຽງ Caspian Pipeline Consortium ລະບຸວ່າ ຄຳສັ່ງລະງັບປະຕິບັດການກ່ຽວຂ້ອງກັບງານເອກະສານໃນດ້ານການຮົ່ວໄຫຼຂອງນ້ຳມັນ ແລະ ທາງ CPC ຕ້ອງປະຕິບັດຕາມຄຳຕັດສິນຂອງສານ. ທາງບໍລິສັດຢືນຢັນອີກວ່າ ພວກເຂົາໄດ້ຍື່ນອຸທອນຕໍ່ສານເມືອງໂນໂວຣອດຊີເປັນທີ່ຮຽບຮ້ອຍແລ້ວ, ໂດຍຂໍໃຫ້ເລື່ອນບັງຄັບໃຊ້ຄຳສັ່ງອອກໄປ ເພື່ອຫຼີກລ່ຽງການຢຸດສະງັກຂອງປະຕິບັດການ, ເຊິ່ງອາດຈະກໍ່ຜົນກະທົບທີ່ອາດແກ້ໄຂບໍ່ໄດ້. ແນວໃດກໍຕາມ, ທາງ CPC ກໍໄດ້ອອກມາຢືນຢັນວ່າ ການຂົນສົ່ງທໍ່ລຳລຽງນ້ຳມັນອອກສູ່ທະເລດຳນັ້ນຍັງເປັນໄປຕາມປົກກະຕິ. ຕໍ່ໄປເຮົາໄປຕິດຕາມສະຖານະການເສດຖະກິດໃນຕອນນີ້ ໂດຍ ມາລີ ສຸລິຍະວົງ ໄດ້ຢູ່ທີ່ຕະຫຼາດເຂດ ເພື່ອສອບຖາມແມ່ຄ້າຊາວຂາຍ ກ່ຽວກັບລາຄາສິນຄ້າໃນທ້ອງຕະຫຼາດທີ່ຈາກບັນຫາເງິນເຟີ້. ສະບາຍດີທ່ານຜູ້ຊົມ, ຕອນນີ້ເຮົາຢູ່ກັນທີ່ຕະຫຼາດມະຫາວິທະຍາໄລແຫ່ງຊາດ ຫຼືເອີ້ນອີກຊື່ໜຶ່ງວ່າຕະຫຼາດເຂດດົງໂດກ, ເຊິ່ງຕະຫຼາດແຫ່ງນີ້ເປັນທີ່ນິຍົມກັນໃນໝູ່ບັນດານັກສຶກສາ, ຄູອາຈານ, ຮວມໄປເຖິງພໍ່ແມ່ປະຊາຊົນ, ເພາະວ່າຕະຫຼາດແຫ່ງນີ້ມີສະຖານທີ່ຕັ້ງໃກ້ກັບເຂດມະຫາວິທະຍາໄລແຫ່ງຊາດ ແລະ ມີສິນຄ້າທັງອຸປະໂພກ ແລະ ບໍລິໂພກ, ບໍ່ວ່າຈະເປັນເສື້ອຜ້າ, ອາຫານ, ການກິນຕ່າງໆ ແລະ ຕະຫຼາດແຫ່ງນີ້ຖືວ່າເປັນຕະຫຼາດທີ່ໃຫຍ່ ແລະ ມີຊື່ສຽງໃນລະດັບໜຶ່ງ. ແຕ່ພາກຫຼັງມານີ້ ເຮົາຈະເຫັນໄດ້ຊັດເຈນວ່າເສດຖະກິດລາວເກີດມີການປ່ຽນແປງຄ່ອນຂ້າງຫຼາຍ, ບໍ່ວ່າຈະເປັນອັດຕາຄ່າເງິນກີບທີ່ອ່ອນຄ່າລົງຄ່ອນຂ້າງຫຼາຍ, ອັດຕາເງິນເຟີ້ທີ່ເພີ່ມຂຶ້ນສູງ, ອັດຕາການແລກປ່ຽນທີ່ບໍ່ຄົງທີ່, ເຮັດໃຫ້ສິນຄ້າບາງປະເພດເພີ່ມລາຄາຂຶ້ນສູງ. ສະນັ້ນ ເຮົາຈະໄປຖາມພໍ່ແມ່ປະຊາຊົນ ແລະ ພໍ່ແມ່ຊາວຂາຍ ທີ່ວ່າບັນຫາເສດຖະກິດດັ່ງກ່າວຈະມີການປັບໂຕແນວໃດໃຫ້ເຂົ້າກັບສະພາບເສດຖະກິດທີ່ເປັນຢູ່ໃນຕອນນີ້. ຂໍສອບຖາມແດ່ກ່ຽວກັບບັນຫາເສດຖະກິດໃນປັດຈຸບັນທີ່ຄ່າເງິນກີບອ່ອນຕົວລົງ ສົ່ງຜົນກະທົບແນວໃດແດ່ຕໍ່ກັບການນຳເຂົ້າສິນຄ້າຈາກຕ່າງປະເທດ? ໂດຍ ມີຜົນກະທົບຫຼາຍເນາະ, ເຮັດໃຫ້ລາຄາສິນຄ້າເພີ່ມຂຶ້ນ. ແລະ ມັນໄດ້ສ້າງຄວາມຫຍຸ້ງຍາກແນວໃດແດ່ຕໍ່ກັບການຄ້າຂາຍຕັ້ງແຕ່ຕົ້ນປີ 2022 ຈົນເຖິງປັດຈຸບັນ? ໂດຍເນາະ, ສ້າງຄວາມຫຍຸ້ງຍາກຫຼາຍ, ເຮັດໃຫ້ການຄ້າຂາຍບໍ່ຄ່ອຍດີ ແລະ ເຮັດໃຫ້ລູກຄ້າຫຼຸດລົງ. ຖ້າທຽບໃສ່ເປີເຊັນໃນແຕ່ລະປີທີ່ຜ່ານມາກັບປີນີ້ ຖືວ່າຖານລູກຄ້າຫຼຸດລົງໄປຈັກເປີເຊັນ? ຖ້າທຽບເຕັມ 100% ນີ້ ລູກຄ້າຈະຫຼຸດລົງເຫຼືອປະມານພຽງ 30% ເອງ. ຖືວ່າສ້າງຄວາມຫຍຸ້ງຍາກຫຼາຍ, ເຮັດໃຫ້ຖານລູກຄ້າຫາຍໄປຫຼາຍ ກັບບັນຫາເສດຖະກິດນີ້ເນາະ. ໂດຍ ຂອບໃຈສຳລັບຂໍ້ມູນ. ໂດຍ. ຈາກການທີ່ເຮົາໄປສອບສຳພາດພໍ່ຄ້າແມ່ຄ້າ ຮວມໄປເຖິງພໍ່ແມ່ປະຊາຊົນ, ເຮົາຈະເຫັນໄດ້ວ່າເຄື່ອງທີ່ນຳເຂົ້າມາຈາກຕ່າງປະເທດຈະມີລາຄາທີ່ເພີ່ມຂຶ້ນຄ່ອນຂ້າງສູງຕາມອັດຕາການແລກປ່ຽນເງິນຕາ, ເຮັດໃຫ້ການໃຊ້ຊີວິດຂອງປະຊາຊົນຊ່ວງນີ້ຖືວ່າຂຶ້ນກັບອັດຕາເງິນຕາຕ່າງປະເທດຄ່ອນຂ້າງຫຼາຍ. ບັນຫາເສດຖະກິດໃນ ສປປ ລາວ ໃນປັດຈຸບັນແມ່ນສ້າງຄວາມທ້າທາຍໃຫ້ແກ່ທາງພາກລັດທີ່ຕ້ອງຫາທາງແກ້ໄຂ. ແຕ່ແນວໃດກໍດີ, ປະຊາຊົນລາວເຮົາເນາະ ກໍຕ້ອງເປັນເຈົ້າການນຳກັນ ຢູ່ເມືອງລາວໃຊ້ເງິນກີບໃນການແລກປ່ຽນຊື້ຂາຍ. ພ້ອມນີ້ກໍຊ່ວຍກັນສະໜັບສະໜູນ ແລະ ນຳໃຊ້ຂອງລາວເຮົາຕາມຄຳເວົ້າທີ່ວ່າ ລາວເຮັດລາວໃຊ້ ລາວໄດ້ລາວຈະເລີນ. ທ່ານຜູ້ຊົມ, ທັງໝົດນີ້ກໍເປັນຂ່າວທີ່ທາງລາຍການຮອບຮູ້ເສດຖະກິດຂອງເຮົາໄດ້ນຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມ ແລະ ຮັບຟັງ. ມາຮອດນີ້ເວລາທາງລາຍການກໍໃກ້ສິ້ນສຸດລົງແລ້ວ. ຂ້າພະເຈົ້າ ພອນສະຫວັນ ຈັນທະລັງສີ ພ້ອມດ້ວຍ ຂ້າພະເຈົ້າ ບຸນຈັນ ສຸວັນນະຊັບ ຂໍກ່າວຄຳວ່າ ສະບາຍດີ.